ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຂ້ອຍຊິເອົາພາບບັນຍາກາດຄລິບວິດີໂອທຸກຄົນ ພາບບ້ານນອກບ້ານນາເຮົາ ມາໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ. ກໍຖືວ່າທາງເລະສົມຄວນແລ້ວນີ້ນະ ຍ່າງລົງພຸ້ນແຫຼະ ທາງລົງວັດກະ ຄິດລະຍ່າງລົງກັບອີ່ແມ່ສອງຄົນ ໄປພຸ້ນນີ້ແຮມ ເຈົ້າຖືພຸ້ນນະ ໄປຄິດເບັດ ເບິ່ງດູເບັດເຈົ້ານະ ເບິ່ງດູ ແປັບໜຶ່ງເບິ່ງແດ່ ຊິເລີເບັດນະ ເບິ່ງເປັນແນວໃດເບັດນະ. ໂອ້ ເບັດເຈົ້າຄືໃຫຍ່ແທ້ນີ້ນະ ປາມັນຊິກິນໄດ້ຢູ່ບໍ່? ກິນໄດ້ຢູ່ ໄດ້ ໄປແຕ່ເທີກໍໄດ້ແມ່ນບໍ່? ໄປໜ້າຫັ້ນເອີຍ ເກັບບໍ່ໄດ້. ພາກັນໄປຊະເລີນີ້ນະ ພາກັນໄປຊະນີ້ ໄປຕຶກເບັດ ໃສ່ເບັດເຈົ້ານະ ປ້າດ ບໍ່ມີຄັນເລີຍບໍ່? ໂອ້ ໃສ່ແບບນີ້ເລີຍເນາະ ໄປ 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 ປານີ້ໜ້ອຍໜຶ່ງ ພາກັນໄປໃສ່ເບັດ ປະມານເທົ່າໃດນີ້ 4 ໂມງທຸກຄົນ 4 ໂມງຍັງ 5 ໂມງແລ້ວເດ້ນີ້ 5 ໂມງປາຍໆແລ້ວ. ອໍ ທຸກຄົນເບິ່ງນີ້ ມາຕຶກເບັດ ມາຕຶກປາ ເຮົາກຳລັງຊິກັບເມືອແລ້ວ ພໍດີກາຍມານະ ເບິ່ງນີ້ ມາເບິ່ງ ນອນຄິດເບັດກໍມີທຸກຄົນ ຫາກເຄີຍເຫັນນີ້ ເປັນແນວໃດ ໄດ້ຢູ່ບໍ່? ຮະ? ໄດ້ຢູ່ບໍ່? ໃສ່ປານະ ໄດ້ແລ້ວບໍ່? ຈັກໂຕແລ້ວ? ຍັງບໍ່ໄດ້ ຍັງບໍ່ໄດ້ຈັກໂຕ. ເຂົາວ່າແຫຼະ ແນວໄປນອນຄິດເບັດ ບ້ານເມືອງເຂົາໂລດ ປາກັນ ປາເຂັງໂຕດຽວ ໄດ້ປາເຂັງໂຕດຽວ ຊິເລີຫາເບິ່ງດູ. ໂອ້ ໄດ້ຊະບໍ່ນີ້ນະ ມາກິນນີ້ນະ ມາເສີບແປັບດຽວໄດ້ເລີຍ. ໂອ້ ເກັ່ງໆໆ ເບິ່ງດູ ເບິ່ງດູ ເບິ່ງເຄີໆດູ. ປາເຂັງເນາະ ໂອ້. ທຸກຄົນ ຕອນນີ້ເຮົາກຳລັງຊິຂຶ້ນໄປຫາຍາພໍ່ ເດ້ ຍາພໍ່ເພິ່ນຢູ່ລຸ່ມ ແຕ່ວ່າເຮົາຊິຂຶ້ນໄປແຕ່ງຂັນຫ້າຖ້າ ແລ້ວກໍຊິເລີຍລົງໄປມົນເພິ່ນ. ນີ້ເປັນກຸຕິ ກຸຕິຊົງ ໂອ້ ຊົງນີ້ນະທຸກຄົນ ຄືບໍ່ ຄືກັບວັດພູຈຳປາສັກແມ່ນບໍ່? ວັດພູຈຳປາສັກມັນເປັນຫໍທ້າວຫໍນາງ ໂຮງທ້າວໂຮງນາງຫັ້ນນະ ຄ້າຍໆກັນເລີຍເດ້. ອັນນີ້ມັນຈະເປັນຫໍທ້າວ ຍົກຕົວຢ່າງວ່າ ຕົວນີ້ເປັນຫໍນາງ ຢູ່ທາງກາງມັນຈະເປັນໂລ່ງໆ ທຸກຄົນ. ດຽວເຮົາຊິຂຶ້ນໄປແຕ່ງຂັນຫ້າ ເຮົາຊິຂຶ້ນໄປເບິ່ງທາງເທິງນຳ.